ສະບາຍດີພີ່ນ້ອງ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງດາສາຍກິນພີ່ນ້ອງ. ພາກັນກ່ຽວເຂົ້າພັກທ່ຽງພີ່ນ້ອງ ກະເປັນເວລາຊິຮອດບ່າຍໂມງນີ້ ເຂົ້າເຮົາບໍ່ທັນກິນພີ່ນ້ອງເອີຍ. ແຕ່ວ່າຊິເຜົາເອົາປານີ້ນະ ກິນກັບຕຳບັກຫຸ່ງ. ບາດນີ້ມັນຢາກສຸກປານິນນີ້ນະ ມັນໂຕໃຫຍ່ເນາະ ກໍເລີຍວ່າຊິຕົ້ມ ຕົ້ມໃສ່ຜັກຂະແຍງເອົາຊະ ມັນຈັ່ງຊິໄວແດ່ນະພີ່ນ້ອງ. ວ່າຊັ້ນບໍ່ໄດ້ກິນດອກນີ້ນະ ມັນມົວແຕ່ປີ້ງ. ເຜົາເອົາພັນກະປຸ້ນ. ເຈົ້າຫຼືບໍ່ລົງເຮັດວຽກ? ດຽວຂ້ອຍໄປເກັບເຂົ້າ. 7 ມື້ເຂົາຍັງເຮັດ. ກ່ຽວເຂົ້າບໍ່ເປັນ. ຍັງ ນ້ຳມັນແລ້ວ. ກ່ຽວເຂົ້າມື້ທີສອງພີ່ນ້ອງ. ມື້ນີ້ໄຄແຕ່ຫຼານຊາຍມາແຕ່ບ້ານເນາະ ເຂົ້າເພິ່ນມັນບໍ່ທັນສຸກ ເພິ່ນກໍເລີຍມາທາງພີ້ກ່ອນ ມາທາງພີ້ກ່ອນ. ໄດ້ສອງໄຮ່ສາມໄຮ່ແລ້ວເຈົ້າ ສອງຕາ ວ່າຊັ້ນຊະ ສາມຕາ. ມັນກະເຂົ້າບໍ່ງາມນີ້ພີ່ນ້ອງ. ຈັກຊິໄດ້ຫຼາຍ ຈັກຊິໄດ້ໜ້ອຍປີນີ້. ຊິໄດ້ປະມານຢູ່ 20 30 ນີ້ແຫຼະ. ໂອເຄພີ່ນ້ອງ ດຽວນ້ອງດັດຂໍອະນຸຍາດຄົວປາກ່ອນເນາະ. ມັນຊິເຫັນເລືອດເຫັນຢາງ ມັນຊິຕິດແດງວ່າຊັ້ນຊະພີ່ນ້ອງ. ຈັກໜ້ອຍເຈີກັນເນາະ. ໝໍ້ຟົດແລ້ວພີ່ນ້ອງ ຕົ້ມເອົາມັນຈັ່ງຊິໄດ້ກິນໄວ. ໂອ້ ທາງໃດກໍກິນໝາກສົ້ມ ຕື່ນຂຶ້ນມາກໍກິນໂລດເນາະ ເຈົ້າເນາະ. ມັນຕາມມາແຕ່ໃດຄືວ່າຍັງແຈບແຈບແຈບຢູ່. ນ້ຳນະ ແຈບ ເອົາຖືໃຫ້ເພິ່ນແດ່. ຢ່າບຽນຫຼາຍນະ ໂຍນລົງນີ້ ໂອ້. ໂລໜຶ່ງບໍ່ນີ້? ມັນບໍ່ມີຜ້າ ອັນນີ້ມັນຜ່າບໍ່ໄດ້. ໂລໜຶ່ງບໍ່? ໃຫຍ່ເນາະ. ໂຕໃຫຍ່ ຄັນຊິປີ້ງກໍຢ້ານມັນດົນ ກໍຄືຕົ້ມເອົາຊະ. ຕົ້ມເອົາແລ້ວມັນຊິກິນໄວ. ຕົ້ມໃສ່ຜັກ. ໂອ້ຍ ແລ້ວກໍເລື່ອງຢູ່ ເບິ່ງໂລດ ມັນໜັກມັນຂີ້ເນາະ. ຂີ້ມັນບໍ່ຫຼາຍປານໃດ. ວ່າໃສ່ນ້ຳໜ້ອຍໂພດ ເອີ ບໍ່ໄດ້ສົດນ້ຳດອກ. ດີແລ້ວ ສົດຢູ່ດອກ. ໃສ່ຂີ້ດິນຢູ່ຂີ້ ບໍ່ມີຮອດຂີ້ນະ. ຂີ້ມັນເອົາໄວ້ຂົ້ວ ໃສ່ເກືອ. ນ້ຳແກງ ອັນ ບາງອັນນະ ເຂົາຕິດ. ໝໍ້ນີ້ກໍໃສ່ເຕັມກໍບໍ່ໄດ້ພີ່ນ້ອງ ຢູ່ພູນີ້ມັນຂາດເປັນຮູຈະໂປ່ງຢູ່. ແລ້ວມັນຄວນຈະຊິຕື່ມນ້ຳອີກຈັກໜ້ອຍ. ເຄຍຖ່ານ ພີ່ນ້ອງ ຕຳຢູ່ບໍ່ໝາກຫຸ່ງ? ຫຶ? ຕຳຢູ່ບໍ່? ຈັກ ບໍ່ຕຳ ຕຳກໍໄດ້ ບໍ່ຕຳກໍໄດ້. ຈະຊິເບິດຢູ່ໃນກົກດອກ. ພໍແລ້ວ ເບິດ ເຫັນບໍ່ໄດ້ແປ້ງນົວ ເຫັນ ເຫັນ. ອາຫານທ່ຽງເຮົາພີ່ນ້ອງ ໃຫ້ຫຼານເຂົາໄປຊື້ອັນປານິນມາຕົ້ມສູ່ກິນເນາະ. ທີສອງຂອງງານແມ່ນພີ່ນ້ອງ. ໝາກຫຸ່ງຫຼັງເຮືອນເຮົາ. ມື້ອື່ນກໍໜ້າຈະໂອເຄເນາະ. ສຸດທ້າຍກິນເປັດແມ່ໃຫຍ່ ເປັດນ້ອຍ ເປັດນ້ອຍໆ ແລ້ວມັນເອົາໄປເອົາມາ ໝູ່ຊິຢຽບຕາຍປະຢູ່. ໄດ້ໝາກຫຸ່ງໃຜ? ຫຸ່ງເພີ້ ຂອງໃຜ? ນັ້ນແຫຼະ ຂອງປ້າອຸ. ເພິ່ນຕ່ອຍເອງໃດ໋ ເພິ່ນບໍ່ໃຫ້ໝູ່ຕ່ອຍ ແລ້ວເພິ່ນຈົ່ງໄວ້ໃຫ້ນ້ອງໃຜເພິ່ນນີ້. ໂອ້ໂຫ ໃຫຍ່ນີ້ ໂດຍໃຫຍ່ ເຂົາມາຂໍເພິ່ນນັ້ນ. ຈົ່ງໄວ້ໃຫ້ໃຜ? ຈົ່ງໄວ້ໃຫ້ຂ້ອຍ ໝາກໃຫຍ່. ດີມັນເຫຼືອງ ເພິ່ນໃຫ້ເຂົາເອົາໜ່ວຍ ຕຳແຊບເດ້ເຫຼືອງໆ. ນີ້ວ່າໂຕອັນ ໂຕເຫຼືອງໂຕສຸກ. ໂຕນີ້ແຫຼະ ອັນນີ້ກວ່າໝູ່ນີ້ນະ ຕ່ອຍມາໃຫ້. ດີເປັນນ້ຳມັນອັນນັ້ນເນາະ. ນ້ຳມັນ ນ້ຳມັນຕະປູ. ແຊບຊັ້ນ. ສະບາຍດີເດີພີ່ນ້ອງ. ມີເຂົ້າປຸ້ນເນາະ. ສະບາຍດີເນາະ. ຖ້າວ່າປຸ້ນຄັກກໍໄດ້ໝາກຫຸ່ງ. ເອີ ຄັນຢູ່ຕະຫຼາດ ໂອ້ ເລີຍເລືອກເອົາແລ້ວ. ໂອເຄພີ່ນ້ອງ ດຽວຈັກໜ້ອຍຖ້າອັນນີ້ເນາະ ຖ້າອັນນີ້ສຸກພໍດີ ເຮົາຕຳຫຸ່ງແລ້ວພໍດີ ພີ່ນ້ອງ. ນີ້ ຕົ້ມປາໃສ່ຜັກຂະແຍງພີ່ນ້ອງ. ເອີ ລືມໃສ່ໝາກຂາມວ່າ. ເອົາມາເລີຍ ຕົວພໍ່ວ່າມັນບໍ່ສົ້ມ ງານມະຂາມ ກ່ອນອັນນັ້ນ ເອີ ຂອບໃຈ ລືມພີ່ນ້ອງ ລືມໃສ່ມະຂາມນີ້ເດ້ ມັນເປັນທຸບກ່ອນເດີ ເອົາມາຊິທຸບໃຫ້ ເອົາມາ ເຮັດອັນນັ້ນ ເຮັດອີ່ຫຍັງຊິໃສ່ ເອົາໝາກອັນນີ້ ເອົາໝາກເຂືອເທດ ຊິຣີວິວເຂົ້າພີ່ນ້ອງ ໃສ່ເຂົ້າໄປຫຼາຍແບບນີ້ ລືມໃສ່ໝາກນາວພີ່ນ້ອງເອີຍ ເອົາໝາກເຂືອເທດໃສ່ ທຸກນີ້ເດີພີ່ນ້ອງເອີຍ ຈະແມ່ນຫຍັງມື້ນີ້ ເພິ່ນເຮັດວຽກເນາະພີ່ນ້ອງເນາະ. ສະຫຼັດມີກຸ້ງໄດ໋ນີ້. ນີ້ກໍບໍ່ໃສ່ນາ ຝາວ ໃສ່ແຕ່ໝາກຫຸ່ງ ບໍ່ ສຸກບໍ່ ຫຼືດິບ? ອີ່ຫຍັງ? ກຸ້ງ ກຸ້ງດິບ. ຊິໃສ່ໝາກຫຸ່ງເລີຍບໍ່? ດິບເລີຍບໍ່? ເອີ ກິນດິບ. ປີມັນຢາກກິນສຸກ ຢາກກິນສຸກສະຫຼັດ. ປາແດກຂວດເນຍມັນເຕັມ ແຕ່ລະຢາກກິນສຸກນຳ. ມັນວາງຖືກບໍ່? ເຫັນແຕ່ເປັນຂວດນີ້ຫວາ. ເຫັນແຕ່ເປັນຂວດນີ້ ພາປາແດກເຂົ້າໄປດິ. ນັ້ນນະ ປາແດກຂວດເຫຼືອງ. ເອີ ມັນໄປໃສ? ໂຕນີ້ໂຕກຳລັງຊິເບິດມື້ຄືນນີ້. ກໍຫັ້ນແຫຼະ ຢູ່ເທິງ. ວ່າມາ ເອີ ດຽວຊິເບິ່ງ. ເດີພີ່ນ້ອງ ກິນເຂົ້ານຳກັນ ຈົນຊິບ່າຍ 2 ໂມງພີ່ນ້ອງເອີຍ. ມັນໄດ້ປາດເດີພີ່ນ້ອງ. ບໍ່ແມ່ນຂອງອັນນັ້ນ ຂອງບ່າວເພັດເດ້ ສາເອົາໄປແຫຼະ. ກິນໂລດນະ. ເພິ່ນມາຖານຳຈົວເດ້ບັກອັນ. ແຊບບໍ່ນີ້ນະ ແຊບບໍ່? ມັນອີ່ມແລ້ວມັນກໍເຮັດເຊິ່ງຂອງມັນນະ. ເອົາມາຢູ່. ເບິ່ງໆ ໄວໆ ແດ່ ຊ່ວງຫິວເຂົ້າ. ມາຫຸງອັນນີ້ຫວານດີໆ. ມາຄອມມາ ເບິ່ງຄືມັນຊິບໍ່ອັນນັ້ນເນາະ ເບິ່ງເນາະ ມັນຊິຂີ້ຫຼ້າຍ ເບິ່ງຄືຊິບໍ່ງາມບໍ່ໃຫຍ່ ມັນເປັນກະປູດກະເປົາ ເປັນ ຕາຍມາມັນກັນເນາະ. ແລ້ວສາດຢາຂ້າເຊື້ອໃສ່ ກໍສີດໃສ່ ແລ້ວກໍຜິວກໍງາມ. ບ່ວງມັນກິນບໍ່ແຊບເອີຍ ເຈົ້າໄປໃສ່ເບິດບ່ວງກັນ. ແຊບບໍ່ຍານ້ອຍ? ຕອນທີສອງແຫຼະຍານ້ອຍ ຍອມໃສ່ເຂົ້າຫຼາຍໆ ຄືເວີຍ ລະວັງກາງຄາເຄາະເດີ. ກິນເຂົ້າແລ້ວກໍຈັກໜ້ອຍກໍຊິພາກັນລົງພີ່ນ້ອງ ກ່ຽວເຂົ້າຕອນແລງ ຄັນບໍ່ແດດຄືມື້ວານນີ້ໃຫ້ຕິ ກິນມັນເບິດກ່ອນໂຕນະ ຕັກໄປໃສ່ອັນນະ ອັນແລະ. ມາພີ່ນ້ອງ ເຂົ້າກັນ ກິນດີໆ ເນາະ ຢ່າເປື້ອນ ເປື້ອນມື ເປື້ອນຕີນ ຢ່າເຕັ້ນ. ໄດ້ແລ້ວ. ເອີ ນ້ອງ ຕົ້ມປາ ອັນນີ້ແຈ່ວຂີ້. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ. ກິນເຂົ້າແລ້ວກໍຊິພັກຜ່ອນຈັກໜ້ອຍ ກໍລົງກ່ຽວເຂົ້າຕໍ່. ຈະໄດ້ປ່ຽນແຂ້ວແລ້ວເນາະ. ປ່ຽນແຂ້ວໃໝ່ຈັກໜ້ອຍ. ບໍ່ໄດ້ເລັ່ງບໍ່? ເລັ່ງຕິ ເລັ່ງກໍມັນຊິໄປຕິດແກ້ງນີ້. ບໍ່ໄດ້ຕິດດົນເດ້. ເອົາເດີ. ເອົາແຫຼະ ໂອ້ ເມື່ອຍແລ້ວພີ່ນ້ອງເອີຍ. ເອີຍ ກະຊະ ປວດແຂນເລີຍ. ໂອ້ ຊິໂຊສະເຕັບຈັກໜ້ອຍພີ່ນ້ອງເອີຍ ເບິດແຮງຊະ. ກໍບໍ່ໄດ້ພັກຜ່ອນແດ່ນະ. ດຽວຊິລົງ ເຈົ້າຄືບໍ່ນັ່ງ? ຊິລົງກ່ຽວເຂົ້າພີ່ນ້ອງ ອ້າຍຄຳແສງເພິ່ນຊິເກັບ ເຂົາເອີ້ນຫຍັງ ເກັບ ມັດເຂົ້າ ໄປຂົນມັດເຂົ້າ. ເມື່ອຍເດ້ພີ່ນ້ອງ. ເບິ່ງຄົນເຂົາຕິດເປັນ ຕິດໆ ອ່ະ. ມັນຍັງຂັດເບິ່ງ ເຂົ້າໄປພາຍເປັນ. ແປັບດຽວ ຂ້ອຍຄືຕິດບໍ່ໄດ້. ມາໄດ້ ບໍ່ມີໃຜຢູ່ຖຽງ ຕາມລົງນາເບິດພີ່ນ້ອງ. ກະແຈລົດກໍບໍ່ໄດ້ເອົາອອກ. ໂອເຄພີ່ນ້ອງ ໄປກ່ຽວເຂົ້ານຳກັນເດີ. ຜູ້ໃດຊິມາຊ່ອຍກໍມາຊ່ອຍສະຖອນ ເມື່ອຍ. ມື້ອື່ນຊ້ຳພີ່ນ້ອງ ຜູ້ໃດຊິມາ ມາຊ້ຳເດີ. ປານເດີ ບໍ່ຈັກມື້ອື່ນນີ້ເນາະ. ຄັນແລ້ວຕອນເຊົ້າຕອນແລງກໍຊິ ອີຫຍັງກໍ ປັ່ນເຂົ້າເລີຍພີ່ນ້ອງ. ໂອເຄ let's go let's go. ຄືວ່າຟ້າວ ຟ້າວຕະກ່ຽວວ່າຊິໄປຊ່ອຍມື້ຮື. ໂອ້ ມື້ຮື ມາມື້ອື່ນນີ້ ນ້ອຍໆ ເຈັດອັນນີ້ໃຫ້ກິນນີ້. ຊິເຮັດຫຍັງກິນ? ເຈັດສວນ. ດຽວຊິຟ້າວແລ້ວໄດ໋ ຊິໄປຊ່ອຍນີ້. ມາຕອນແລງນີ້ເປັນຫຍັງຊະ? ຂີ້ນີ້ ແລ້ວບໍ່ໄປໄດ໋ ຄັນແລ້ວກ່ອນບໍ່ໄປໄດ໋. ຂີ້ນີ້ ໄປເພື່ອນເຮົາ. ຊະມື້ອື່ນນີ້ມາຕິ. ອ້າວ ຄືກ່ຽວໄວ້ແທ້ ຄືບໍ່ກ່ຽວ? ອ້າວ ເຈົ້າກ່ຽວວ່າໃຜນີ້? ຄຳແສງວ່າໜ້າເດ້ນີ້. ກ່ຽວມື້ວານນີ້ກັບມື້ນີ້ແລ້ວ ມື້ອື່ນກໍແລ້ວ ແລ້ວມື້ອື່ນເຂົ້າມັນ ນີ້ບໍ່ນີ້. ເອີ ມາມື້ແລງນີ້ ມື້ ພໍ່ຍັງບໍ່ພາເມືອເຊຢູ່ນີ້. ໂອ້ ບໍ່ສົ່ງ ກໍມາເລີຍ ພໍ່ຈ້າ. ເຈົ້າກໍມາເລີຍກັບນ້ອຍໆ ຫະ. ຂີ່ BCX ແມ່ນບໍ່ໄປ? ເອີ. ມື້ນີ້ນີ້ຢຸດພຽງໜ້າດ່ານ. ລົດເວບເດ້ ລົດໄວຫັ້ນເດ້. ມາອັນນີ້ກໍຊິແລ້ວນະ ອັນນີ້ກໍຊິພາກິນເສສວນ ແລ້ວຊິພາໄປຂຸດຈິລໍນີ້ ບໍ່ໄປບໍ່? ບໍ່ເປັນຕາຢາກເສສວນເລີຍ. ແຫ່ກໍມາເອົາເລີຍ. ໄອ້ເພິ່ນກໍວ່າມື້ອື່ນຊິພາເຂົາເມືອເຊ. ໂອ້ ເພິ່ນໃຫຍ່ໄປຊ່ວຍແລ້ວນີ້ ມື້ດຽວ. ອັນນີ້ມັນໄປເບິດນີ້ປະ. ພາບັກແຄນ ພາບັກອ້າມມາຫາມາຫຼິ້ນພີ້ແດ່. ມາຕີເຂົ້າເລີຍມື້ອື່ນ. ນີ້ ຜູ້ບ່າວບ້ານຕັງລ່າງ ບ່າວກ້ອຍວ່າຊັ້ນ ໄດ້ເມືອເຊຢູ່. ໄປພີ່ນ້ອງ ດຽວເຮົາຊິໄປກ່ຽວຢູ່ພຸ້ນເນາະ. ດຽວຕາ ດຽວຊິເກັບເຂົ້າກອງໄວ້ ກອງໄວ້ໃຫ້ກ່ອນເນາະ. ຊິພາໄປເບິ່ງເຂົ້ານ້ອງດາດວ່າມັນງາມສ່ຳໃດແດ່ພີ່ນ້ອງ. ເພິ່ນ ປ້າ ບໍ່ທັນໄດ້ລົດໜຶ່ງຢູ່ ກ່ຽວມື້ວານພີ່ນ້ອງ. ໂພດແລ້ວດີເຂົ້າອັນນີ້ ອ່ານວ່າສາມລົດໄດ໋ ສຸດທ້າຍໄດ້ລົດດຽວ. ໂພດວ່າເຂົ້າບໍ່ໄດ້ອີ່ຫຼີປີນີ້ ລວມໝົດນີ້ຄືຊິໄດ້ຢູ່ສອງລົດ ສອງລົດປາຍ ເບິດທົ່ງເຮົາເຮັດນີ້ນະ. ເອົ້າ ລູກຫວຽດລູກຈີນເດ້ ສາມລົດ ລົດໜຶ່ງຈັກສອບ? ໄດ້ບໍ່ລົດຫ້າສອບ? ເອີ ໂອ້ຍ ສີ່ລົດ ແຕ່ນີ້ກໍຍັງລົດດຽວ ຂະໜາດໂຕໄດ້ແດ່ເດ້ມື້ວານນີ້ຫະ. ເຂດເມືອງເທິງ ພີ່ນ້ອງເອີຍ ຈະແມ່ນຫຼຸບອີ່ຫຼີປີນີ້ນະ ຫຼຸບແປດ ຫຼຸບແປດ ເຂົ້າອັນ ໄຮ່ນີ້ຊິຫຼາຍກວ່າໝູ່ ໄຮ່ໂຕນີ້ນະ ກອງດຽວ ກອງນ້ອຍໆໜຶ່ງ. ນີ້ວ່າຊິລົງທຶນ ຫາງົວແມ່ລູກອ່ອນໃຫ້ກິນເດ້ນີ້ ເອົາເບິ່ງເຂົ້າແລ້ວນີ້ ຄິດໄປຄິດມາບໍ່ໄດ້ຂ້າຊ້ຳ. ໂອ້ຍ ວ່າຢ້ານຊິຂ້າໄກ່ ຊິໄດ້ກິນແຕ່ໄກ່ເດີ. ໄປມາໄກ່ກໍບໍ່ຢາກຂາຍຊ້ຳນີ້ ມັນເປັນແນວນີ້ເດີ. ຫວາ ເອົາໄປມາໄກ່ກໍບໍ່ຢາກຂາຍຊ້ຳ. ຫຼຸບອີ່ຫຼີເຂົ້າປີນີ້ພີ່ນ້ອງ. ເບິ່ງແລ້ວຄືມັນຊິບໍ່ ຊິໄດ້ຢູ່ບໍ່ ພໍ 30 ສອບ. ໂອ້ຍ ຖ້າມັນຮອດ 30 ດີຢູ່. 24 25 ສອບນີ້ບໍ່ຈັກ. ຢູ່ປະມານສ່ຳນີ້ລົງມານີ້ນະ ໄປ 24 25 ເນາະ ສູງສຸດເດ້ 24 25 ສອບ. ປ້າ ບໍ່ໄດ້ປີນີ້ ຕ້ອງອາໄສນາແຊງອີກ. ເອົາຫຼາຍໆມັນກ່ອນຕິ. ຂະໜາດປີນັ້ນຂ້ອຍມາ ອັນນັ້ນແມ່ຈະຍັງໄດ້ແຕ່ 39 ສອບ ເຂົ້າມາກຳງາມຍັງໄດ້ກ່ຽວ. ອັນນີ້ແຫ້ງແລ້ວເດ້ ໄຮ່ໃຫຍ່ນີ້ບໍ່ໄດ້ເດີ. ໃໝ່ຢູ່ພີ່ນ້ອງເອີຍ ອຸກອັກເອົາເດ້. ໃຜວ່າເຮັດນາມັນງ່າຍພີ່ນ້ອງ ບໍ່ໄດ້ງ່າຍເດີ. ມາເບິ່ງ ບໍ່ໄດ້ ບ່າວຄຳແສງເຮັດນາເປັນເທົ່າໃດປີຍັງບໍ່ໄດ້ດຸບເຂົ້າ. ວ່ານາບ່າວຄຳແສງ ນາບ່າວດູເບີດແຮງຄັກເດ້. ນາບ່າວເບີດ ແຕ່ຂ້ອຍຍັງ ເຈົ້າເຮັດຢູ່ໃສຊະ? ບໍ່ເຖິງ 10 ກໍຈັກໜ້ອຍເລີຍ. ນາ ທາງນາປະປົມຫະ ນາພໍ່ເຈີດ. ບໍ່ ນາພໍ່ເປາະ. ເອີ ເອີ ນາພໍ່ເປາະ ນາຫ້າງຫັ້ນບໍ່? ເອີ ໄຮ່ໃຫຍ່ຫັ້ນເດ້ ຄັນຂາດເດີ. ໄຮ່ດຽວຫັ້ນໃດ ໄຮ່ໃຫຍ່ໄຮ່ດຽວ ເຮັດໄຮ່ດຽວຫະ. ເອີ ຊິບໍ່ອັນສີ່ຫ້າມື້ພຸ້ນ ດຳສອງຜົວເມຍ. ຂະໜາດເຂົາເອົາດຳສາມສີ່ຄົນ ເຂົາຍັງເປັນທິດ. ດຳສອງຄົນດຳນາ ແລ້ວ ຢ້ານແຕ່ວ່າລ້ຽວໄປນີ້ມັນກໍທັນເຫັນຜົວອອກ. ຜິດກັນບັດນີ້ນະ ເຮັດໂລດເດີ ຊິວ່າ ຕາມຫາເມຍອີກເດ້. ຜົວໃໝ່ເມຍໃໝ່ ເຂົ້າໄປ ໂອ້ ເຂົ້າໃໝ່ ເຂົ້າໃໝ່ປາມັນ ເຂົ້າໃໝ່ ຜົວໃໝ່ເມຍໃໝ່ ດຸຢູ່ດອກ. ໄອ້ຢຽບໝາກເຂົ້າມັນໄດ້ໜ້ອຍ ເຈົ້າເປັນຫຼາຍເລີຍເດ້. ມັນພໍດີບໍ່ເປັນໃດດອກ. ໄຄແຕ່ວ່າແຖວນີ້ມັນໄດ້ແດ່ ຄັນໄປຄືກັນຫັ້ນບໍ່ກ່ຽວເອົາຊ້ຳເຂົ້າ. ໂອເຄພີ່ນ້ອງ ຈະຈົບຄລິບໄວ້ພຽງສ່ຳນີ້ແຫຼະ. ໂອ້ ຝາກພີ່ນ້ອງກົດໄລກົດແຊເປັນກຳລັງໃຈໃຫ້ເດີ. ດຳນາມື້ອື່ນໜ້າຈະຊ້ຳ ເພາະວ່າມັນບໍ່ໄດ້ປານໃດ ໄຮ່ໃຫຍ່ຫັ້ນ ເບິ່ງໃນຄລິບຄວາມແສງກໍໄດ້ພີ່ນ້ອງ. ຜູ້ໃດຢາກສະໜັບຊັບພອດ ສາມາດກົດຊຸບເປີແຕງໄດ້ ຫຼືວ່າມະນີແກຣມກໍໄດ້ເດີ. ພົບກັນຄລິບໜ້າ EP ໜ້າ ບາຍບາຍພີ່ນ້ອງ. ຝົນກໍຊິຫ້ຳບັດນີ້. ຕົວ